ນີ້ດາບພອນບໍ່ນີ້? ລາພໍ່ເຖົ້າ ລາພໍ່ເຖົ້າ. ພໍ່ເຖົ້າລາວເສຍລະ. ນີ້ເດ້ ດາບຄ້າຍເພິ່ນ ດາບຄ້າຍ. ຕະກີ້ຊະບໍ່ທັນ ໝໍ ບໍ່ໄດ້ບໍ່ລົ້ມເດ້. ນະ ອາຈານຕິງລີ ເຈີຂອງບູຮານ ເຈີງ່າວ ດາບສຳຄັນຂອງຊົນເຜົ່າຂະມຸຢູ່ທີ່ເມືອງລ່ອງແຈ້ງ. ດາບແບບນີ້ຂ້ອຍບໍ່ເຄີຍເຫັນແບບນີ້ຢູ່ໃສມາກ່ອນເລີຍທຸກຄົນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ເຮົາຍັງພາກັນມາຕິດຕາມການເຄື່ອນໄຫວຂອງຫົວໜ້າທີມງານກູ້ໄພພີ່ນ້ອງຊາວໄທທີ່ມາເຄື່ອນໄຫວຢູ່ທີ່ເມືອງລ່ອງແຈ້ງ ຫຼັງຈາກທີ່ຖອນພາລະກິດໄປເປັນເວລາປະມານ 7 ເຖິງ 8 ວັນ ເພິ່ນກໍໄດ້ກັບມາເປັນຄັ້ງແລກ. ການກັບມາຄັ້ງນີ້ຫຼາຍຄົນກໍຮືຮາ ສ້າງຄວາມຮືຮາໃຫ້ສື່ສັງຄົມໂຊຊຽວຂອງປະເທດລາວ ດັງລືກະຊ່ອນກັບຄືນມາປຸກຊີບອີກຄັ້ງໜຶ່ງ. ແຕ່ວ່າເນາະ ຫຼາຍຄົນກໍຍັງບໍ່ທັນຮູ້ການກັບມາຄັ້ງນີ້ ເພິ່ນກັບມາອີ່ຫຍັງ ຫຼາຍຄົນກໍຕັ້ງຄຳຖາມເນາະ ຢາກຮູ້ວ່າລົງມືປະຕິບັດແລ້ວບໍ່ ນູ້ນນີ້ນັ້ນເນາະ. ກໍຄືກ້າເວົ້າໄດ້ເລີຍວ່າຍັງບໍ່ທັນຕັດສິນໃຈລົງມືປະຕິບັດໃດໆທັງສິ້ນເທື່ອ. ມາປະເມີນ ມາເບິ່ງຮູຖ້ຳ ມາເບິ່ງສະພາບແວດລ້ອມທາງດ້ານຂ້າງນອກເນາະ ວ່າມັນເອື້ອອຳນວຍບໍ່ທີ່ຈະສາມາດບຸກຝ່າຟັນໄປໄດ້ບໍ່. ແຕ່ຂ້ອຍວ່າມັນໜັກກວ່າເກົ່າຕອນນັ້ນ. ຂະໜາດຕອນນັ້ນໜັກສ່ຳນັ້ນແລ້ວ ເຂົາເຈົ້າຍັງຕັດສິນໃຈຖອນທີມ ແລ້ວຕອນນີ້ມັນໜັກ ເອີ້ນວ່າເກືອບວ່າຄູນສອງ. ມັນກະມີຄວາມເປັນໄປໜ້ອຍທີ່ສຸດທີ່ເຂົາເຈົ້າຈະລົງມືໃນຊ່ວງນີ້ ແລະ ໃນໄວໆນີ້ ທ່ານຜູ້ຊົມ FC ແຟນຄລັບເນາະ. ເຖິງແມ່ນວ່າເຮົາຈະບໍ່ໄດ້ຍິນຂ່າວດີກ່ຽວກັບເລື່ອງການກູ້ໄພຢູ່ຖ້ຳອີກຄັ້ງໜຶ່ງ, ແຕ່ວ່າເຮົາກໍໄດ້ເຫັນຂ່າວດີຄວາມອົບອຸ່ນຊາວເມືອງລ່ອງແຈ້ງ ໂດຍສະເພາະທີມງານອາສາກູ້ໄພຂອງເມືອງລ່ອງແຈ້ງ ແລະກະທັງບ້ານທັງຊ່ອງຂອງຫ້າຄົນນັ້ນ. ການທີ່ກັບມາຄັ້ງນີ້ມັນສ້າງຄວາມຜູກພັນເພີ່ມຂຶ້ນ. ຈາກເດີມອາຈານກັບຊາວບ້ານແຖວນີ້ກໍຜູກພັນກັນຫຼາຍແລ້ວ, ກັບມາຄັ້ງນີ້ນະ ມີຄວາມຜູກພັນເພີ່ມຂຶ້ນອີກ. ບໍ່ວ່າຈະເປັນທ້າວພູຜາ, ບໍ່ວ່າຈະເປັນສີ່ຄົນນັ້ນທີ່ອອກມາຕາມຫຼັງ, ບໍ່ວ່າຈະເປັນຕຸນເອ, ຕຸນເອນີ້ເປັນຕຸນທີ່ສຳຄັນ, ເປັນຕຸນທີ່ແບກຮັບພາລະອັນໜັກອຶ້ງຫຼາຍກວ່າທຸກຕຸນ, ເພາະວ່າຕ້ອງເອົາຊີວິດມາສ່ຽງເພື່ອຈະຄົ້ນຫາອ້າຍຂອງຕົນເອງ, ມາຕັ້ງແຕ່ມື້ທຳອິດທີ່ກູ້ໄພມາຈົນເຖິງມື້ສຸດທ້າຍຖອນທັບ. ຫຼາຍຄອບຄົວເນາະ ພົບຄວາມສຳເລັດ, ພົບຄວາມສົມຫວັງ, ພໍ່ກັບມາ, ອ້າຍກັບມາ, ລູກຊາຍອອກມາໄດ້. ແຕ່ວ່າຕຸນເອເປັນໜຶ່ງໃນຜູ້ເສຍສະຫຼະເວລາ ແລະ ຮ່າງກາຍ, ແຕ່ກັບບໍ່ໄດ້ຍິນຂ່າວດີນຳໝູ່. ເພາະສະນັ້ນການກັບມາຄັ້ງນີ້ ທາງຄອບຄົວກໍເລີຍບອກວ່າເປັນເລື່ອງງາມຍາມດີ ໃຫ້ອາຈານຜູ້ເກັ່ງກາດ, ຜູ້ມີຄວາມສາມາດ, ຜູ້ນຳທີມງານຂອງທີມງານກູ້ໄພ ໃຫ້ມາຜູກຄໍຕໍ່ແຂນຢູ່ທີ່ເຮືອນທີ່ຊານພຸ້ນໃດ໋ທຸກຄົນເອີຍ. ອອກຈາກເຮືອນທ້າວເອ ທະລຸໄປຮອດເຮືອນທ້າວອິງ ຫຼືວ່າທ້າວອິງ, ໜຶ່ງໃນສີ່ຄົນຜູ້ທີ່ຍ່າງອອກມາເອງຕອນນ້ຳລົດ ໄປເຮືອນທ້າວອິງ ໄປພົບໄປພໍ້ຂອງເກົ່າຂອງແກ່ຂອງບູຮານ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ວ່າເປັນຂອງບູຮານຊະນິດໃດ. ພວກເຈົ້າເຄີຍເຫັນສິ່ງຂອງແບບນີ້ຢູ່ທາງປະເທດໄທບໍ່? ໄປຊົມພ້ອມໆກັນເລີຍ. ດາບພອນບໍ່ນີ້? ລາ ອັນນີ້ດາບພອນບໍ່ນີ້? ລາພໍ່ເຖົ້າ ລາພໍ່ເຖົ້າ. ພໍ່ເຖົ້າລາວເສຍລະ. ນີ້ເດ້ ດາບຄ້າຍເພິ່ນ ດາບຄ້າຍ. ຕະກີ້ຊະບໍ່ທັນໝໍ ບໍ່ໄດ້ບໍ່ລົ້ມເດ້. ນະ ເຈັບ. ໃສ່ລູກຊາຍເຈົ້າຂອງດາບ ມາເຂົ້າມານີ້ດູ ເອົາພີ່ມາ ເບິ່ງດູ ສືບຕໍ່ໄດ້ບໍ່? ເອົາພີ່ ສືບຕໍ່ເລີຍ. ໂອ້ ຫຼານນະນີ້ນະ ຫຼານນະ. ເອົາ ແບມື ເດັ່ນ ຫຼານ ແບມືຕຶງ ໆ ຢູ່ດິນຢູ່ດິນ ໄດ້. ອ້າວ ອ້າວ ເຮີ້ຍ ຂົນລຸກ ຂົນລຸກອີກ. ມື້ອັດຄລິບກູ ອາຈານລອງເຮັດ ລອງເຮັດ ຮະ ລອງເຮັດອີກ ຍັງບໍ່ເຊື່ອ ບໍ່ເຊື່ອຢ່າລົບຫຼູ່ ຂອງແທ້ວ່າ. ແຕ່ງດອກໄມ້ມາ. ໄປແຕ່ງດອກໄມ້ວະ ໄປ ແຕ່ງດອກໄມ້ມາ ຂັນຫ້າ ທຽນມານຳ ແຕ່ງຂັນຫ້າ ເອົາຜ້າ ທິດຊູຊຸບນ້ຳມາເລີຍ ເອົາໄປ ເອົານ້ຳດື່ມນີ້ ເອົາຊິ ດາບດ້າມເຂົານີ້ ຂອງເກົ່າ ແຕ່ງຂັນຫ້າ ຂອງຮັກສາປະຈຳເຮືອນ ໂດຍ ແມ່ນເລີຍ ຂອງເກົ່າໂບລານ ຂອງເກົ່າໂບລານນີ້ ແຕ່ກ່ອນພວກເຂົາເອົາ ເອີ ຕ້ອງເອົາຫວາຍຖັກເຂົ້າມາອີກນີ້ ຕ້ອງຖັກໄວ້ ເຫັນບໍ່ FC ແຟນຄລັບ ສິ່ງທີ່ອາຈານຕິງລີໄປພົບເຫັນຄືດາບເກົ່າໆ ພາສາລາວເອີ້ນວ່າງ່າວ ພາສາອີສານນີ້ກະຄົນບູຮານ ຄົນເກົ່າຄົນແກ່ກະເອີ້ນວ່າງ່າວຄືກັນ ແຕ່ພາສາໄທເອີ້ນວ່າດາບ. ດາບຊະນິດນີ້ຕັ້ງແຕ່ຂ້ອຍເກີດມາຈົນຮອດປັດຈຸບັນນີ້ ຂ້ອຍບໍ່ເຄີຍເຫັນດາບແບບນີ້ມາກ່ອນ. ອາດຈະເປັນເພາະວ່າຂ້ອຍບໍ່ເຄີຍສຶກສາກ່ຽວກັບດາບເນາະ ຂ້ອຍບໍ່ເປັນຄົນທີ່ຄົ້ນຫາກ່ຽວກັບດ້ານນີ້ ຂ້ອຍອາດຈະບໍ່ເຫັນດາບລັກສະນະແບບນີ້. ດາບປົກກະຕິນີ້ນະ ອັນນີ້ເຂົາເອີ້ນວ່າທ້າຍດາບ. ທ້າຍດາບນີ້ມັນຈະຊື່ເປັນບ່ອນທີ່ເຮົາເອົາໃສ່ໄມ້ ໃສ່ເຂົາສັດ ເປັນບ່ອນຈັບຫັ້ນນະ ມັນຈະຊື່ໄດ໋. ມາທາງປາຍນີ້ມັນຈະສັກງໍຂຶ້ນແນວນີ້ເນາະ ມັນຈະງໍເປັນລັກສະນະແບບນີ້ໄດ໋ ປາຍດາບທົ່ວໄປທີ່ພວກເຮົາເຫັນ. ຕອນທີ່ຍັງບໍ່ທັນຖອດອອກຈາກຝັກ ເຮົາກໍເບິ່ງຄ້າຍຄືວ່າກໍຄືດາບທົ່ວໄປ ມີປາຍແຫຼມຂຶ້ນ ງໍຂຶ້ນ ງໍຂຶ້ນແບບນີ້ນະ. ແຕ່ວ່າໂຕນີ້ຫຼັງຈາກອາຈານຕິງລີຈັບຖອດມາ ຂ້ອຍກໍເອົາຄືໄປຈັບປາຍດາບວ່າ ຖອດອອກມາບໍ່ແມ່ນ ອັນເບື້ອງທີ່ມັນເປັນງໍໆຂຶ້ນນະ ເປັນເບື້ອງດ້າມດາບ ແລ້ວທາງປາຍດາບຊື່ທຳມະດາແນວນີ້ ຫາງດາບງໍຂຶ້ນ. ມັນເປັນດາບທີ່ແປກ ເຊິ່ງຂ້ອຍບໍ່ເຄີຍເຫັນຢູ່ໃສມາກ່ອນ. ແຕ່ເອົາລະ ຢູ່ທາງຝັ່ງໄທກໍອາດຈະມີດາບແບບນີ້ກໍໄດ້ ເພາະວ່າຂ້ອຍບໍ່ຮູ້ ຂ້ອຍບໍ່ເຄີຍສຶກສານະ. ຜູ້ຮູ້ກໍສາມາດຄອມເມັນກັນມາເດີ. ແລະຄົນສ່ວນໃຫຍ່ ຄັນວ່າພວກເຈົ້າຄິດວ່າໃນຊີວິດພວກເຈົ້າເຄີຍເຫັນດາບແບບນີ້ບໍ່? ທ້າຍງໍ ປາຍຊື່ ແລ້ວດ້າມຈັບເຮັດດ້ວຍເຂົາສັດ ໜ້າຈະເປັນເຂົາກວາງເນາະ ແລ້ວຝັກກະຖັກດ້ວຍຫວາຍ ເຊິ່ງເປັນດາບທີ່ເກົ່າແກ່ສືບທອດໃນວົງຕະກູນຂອງເຂົາມາຫຼາຍແລ້ວ. ແລ້ວສິ່ງທີ່ໜ້າສົນໃຈຄືອາຈານຕິງລີເອົາດາບຫັ້ນມາວາງເປັນລັກສະນະແນວນີ້ນະ ມັນບໍ່ພິກບໍ່ລົ້ມ. ຄັນເວົ້າເລື່ອງວິທະຍາສາດກະວາງໃສ່ໃຫ້ມັນບາລານກັນ ມັນກໍເລີຍບໍ່ລົ້ມຫັ້ນນະ ມັນກໍເລີຍຕັ້ງຢູ່. ເຂົາວ່າດາບດີມັນຕ້ອງຕັ້ງ ເວລາຫງາຍຫຼັງດາບໃສ່ມັນຈະຕັ້ງ ມັນຈະບໍ່ລົ້ມ ຕັ້ງອີ່ຫຼີ. ແລ້ວຄວາມເຊື່ອຂອງຜູ້ຫຼິ້ນດາບບູຮານະການ ເຂົາບອກວ່າ ຄັນຜູ້ໃດຈະເປັນຜູ້ສືບທອດ ເອົາຫຼັງດາບມາຕັ້ງໃສ່ມືນີ້ ສັ່ນໄປສັ່ນມາມັນຈະບໍ່ລົ້ມ. ທ້າວອິ້ງເອົາມາຕັ້ງໃສ່ບໍ່ລົ້ມ ເຮັດໃຫ້ຄົນຢູ່ໃນບ້ານຂົນລຸກຂົນພອງ ເຊື່ອຖືກັນໄປຕາມໆ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ອັນນີ້ຄືເລື່ອງລາວດີໆ ພົບຂອງດີຢູ່ທີ່ປ່າດົງພົງໄພກໍແລ້ວກັນ. ທຸກຄົນເຫັນແລ້ວ ພວກເຈົ້າມີຄວາມເຊື່ອແນວໃດ? ອາດຈະບໍ່ເຊື່ອ ອາດຈະເຊື່ອ ອາດຈະເຄີຍເຫັນດາບລັກສະນະແບບນີ້ ກໍສາມາດຄອມເມັນມາແລກປ່ຽນບົດຮຽນນຳກັນໄດ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.